ລູກເພີໝົດບໍ່ ສີ່ຄົນນີ້ນະ? ກຳໝັ້ນແຍະບໍ່? ໂດຍ ໜັກໝັ້ນ ກຳໝັ້ນເນາະ. ພາກັນລູມມາແຕ່ໜ້າແຫຼະ. ໃສພໍ່ແພງເດ? ຢູ່ເຮືອນ ເມືອກ່ອນແຫຼະ. ລາວບໍ່ໄດ້ໄປບໍ່ມື້ນີ້? ໄປຄືກັນ ໄປຫາເມືອກ່ອນ. ເວລາເຂົາຊິເກີດລູກ ເຂົາຊິຄອດລູກ ເຂົາຕ້ອງໄດ້ສ້າງກະທ່ອມຫຼັງນ້ອຍໆໄວ້ເພີ່ມ. ນີ້ເດີ ອາຫານແລງເດີ ລາບໄກ່. ຂັດສາບຟ້າແຊວໆຢູ່ນີ້. ເອັດເລີນີ້ ຮະ? ອໍ ເຮັດບ່ອນຊິເກີດລູກ. ອໍ ກຽມໄວ້ເນາະ. ອໍ ຜູ້ຍິງຕ້ອງໄດ້ກຽມບ່ອນເກີດລູກໄວ້ເດ້. ເຮັດໄວ້ໃຫ້ຜູ້ເດີ ຜູ້ນັ້ນ. ອໍ ຈັກເດືອນແລ້ວ? ຍັງອີກຈັກເດືອນຈະເກີດລູກນີ້? ຍັງ 4 ເດືອນ. ຕ້ອງໄດ້ເຮັດໄວ້ເນາະ. ອໍ ໄມ້ທີ່ເຂົາເຈົ້າມາຜ່ານີ້ເປັນໄມ້ພຸງໄມ້ພາງ. ໂອ້ ເຈົ້າເຮັດເອງເນາະ. ໂດຍ ຜູ້ບໍ່ໄດ້ເຮັດເຮີບໍ່? ເຮັດຊ່ອຍກັນ. ເອີເນາະ ເຮັດຊ່ອຍກັນເນາະ. ອັນນີ້ຄືອັນວິຖີຄວາມເຊື່ອຂອງຊົນເຜົ່າ ຂອງຊົນເຜົ່າຕະໂອ້ຍ. ເວລາຈະເກີດລູກນີ້ ເຮົາຕ້ອງໄດ້ສ້າງອັນກະທ່ອມນ້ອຍໆໄວ້ໄດ໋ ເຂົາເຈົ້າຈະເກີດຢູ່ເຮືອນບໍ່ໄດ້. ຖ້າວ່າໄປເກີດຢູ່ສຸກສາລາ ຫຼືເກີດຢູ່ໂຮງໝໍກໍຕາມ ຫຼັງຈາກກັບມາເຮືອນແລ້ວຕ້ອງໄດ້ເຫົ່າກະທ່ອມ ເຫົ່າເນາະ ເຫົ່າອັນຕູບທີ່ເຂົາເຈົ້າສ້າງໄວ້ນະ. ອັນນັ້ນຄືປະເພນີ ຫຼືເຂົາເອີ້ນວ່າຄວາມເຊື່ອຂອງເຂົາເຈົ້າ ຢູ່ທີ່ບ້ານປະໂຕຍນະ. ເຜົ່າຕະໂອ້ຍ ຫຼືເຜົ່າຕີຄືກັນ ເຂົາເຈົ້າຈະບໍ່ໄດ້ຄອດລູກຢູ່ເຮືອນນະ. ຄອດຢູ່ໂຮງໝໍກໍຕາມ ມາແລ້ວຕ້ອງເຫົ່າຕູບ. ລູກເພີໝົດບໍ່ ສີ່ຄົນນີ້ນະ? ກຳໝັ້ນແຍະບໍ່? ໂດຍ ໜັກໝັ້ນ ກຳໝັ້ນເນາະ. ໂອ້ ສີ່ລູກເພີເລີຍ ຢູ່ເຮືອນຫຼັງດຽວກັນ. ອໍ ເປັນອ້າຍເອື້ອຍນ້ອງດຽວກັນ. ເຮັດຊ່ອຍກັນໄດ໋ ເຂົາເຈົ້າກໍໄດ້. ຜູ້ເລີເປັນເອື້ອຍກົກ ຜູ້ນັ້ນ. ໂອ້ ຜູ້ເດີ ຜູ້ນັ້ນເປັນເອື້ອຍກົກ. ຮອງລົງມາເດ້ ຜູ້ເລີ ເຈົ້າ. ອໍ ຜູ້ທີສາມເດ້ ຜູ້ນີ້. ອໍ ນ້ອງເພີລາຢູ່ພຸ້ນ. ເອີ ເນາະ ເຮັດກະທ່ອມ ເຮັດຕູບເຮືອນນ້ອງເພີລາເນາະ. ເຈົ້າເປັນໃຜໃດ໋? ເປັນກຳໝັ້ນນະ. ກຳໝັ້ນນີ້ຕ້ອງ ນີ້ແຫຼະນາເວະຂອງເຂົາເຈົ້າ. ຄ່ຳໆ ກໍບໍ່ໄດ້ພັກຜ່ອນເລີຍເນາະ. ມາແຕ່ເສຍຫຍ້າໄຮ່ແລ້ວບໍ່ນີ້? ໂດຍ ເອີ ເສຍຫຍ້າໄຮ່ ເສຍຫຍ້າມັນຕົ້ນມາແລ້ວກໍໄດ້ ເວລາວ່າງໆກໍຕ້ອງເຮັດຕູບນຳ. ມາແຕ່ລະມື້ ແຕ່ລະມື້ສະດຸດເຮັດນຳ. ຕູບໂຕນີ້ເລີຍບໍ່? ໂດຍ ເອີ ບ່ອນຫ້ອຍຊົງຫ້ອຍເສື້ອໄວ້ນີ້ເນາະ. ຍັງອີກ 4 ເດືອນຕໍ່ໜ້າເພິ່ນຈະຄອດລູກ. ເກີດຢູ່ເຮືອນເລີຍບໍ່ ຫຼືໄປເກີດຢູ່ໂຮງໝໍ? ເກີດຢູ່ນີ້ເລີຍ. ໂອ້ ເກັ່ງເນາະເຈົ້າເນາະ. ຊຸມເຮົານີ້ໄປເກີດຢູ່ໂຮງໝໍ ເພາະວ່າຢ້ານ. ເຂົາເຈົ້າ ອັນນີ້ຄືຄວາມສາມາດຂອງເຂົາເຈົ້າ ນີ້ຄືເຂົາເຈົ້າເຮັດເອງໄດ້ ແມ່ຍິງ. ອັນນີ້ຄືຄວາມແຂງແກ່ງຂອງແມ່ຍິງໃນຊົນນະບົດ ແມ່ຍິງຊົນເຜົ່າ. ໃນການດຳລົງຊີວິດຂອງເຂົາເຈົ້າ ຄືວ່າແລ້ວ ເຂົາເຈົ້າຮຽນຮູ້ຕັ້ງແຕ່ນ້ອຍໆ. ຂະຫຍັນນະ ເຮັດວຽກນີ້ສ່ຳຜູ້ຊາຍເລີຍ. ສຳລະນະອາເລົ່າເລີຍຕານີ້ ສ່ຳຜູ້ຊາຍເລີຍເນາະ ເຈົ້າເຮັດເນາະ. ອັນນີ້ຄືຄວາມແຂງແຮງ ຄວາມສາມາດ ຄວາມສະຫຼາດສ່ອງໃສຂອງແມ່ຍິງລາວເຮົາ ໂດຍສະເພາະຄືຊົນເຜົ່າຕະໂອ້ຍເຮົາ. ຟືນນີ້ກໍແມ່ນໝົດແລ້ວນີ້ ເປັນເຫື່ອແຮງຂອງບັນດາລູກເພີ. ຢູ່ໃນເຮືອນນີ້ມີລູກເພີຢູ່ສີ່ຄົນ. ບ້ານດຽວກັນໝົດບໍ່ ສີ່ຄົນນີ້? ບໍ່ ຄົນລະບ້ານ. ອໍ ສອງຄົນນີ້ຢູ່ບ້ານດຽວກັນ. ອໍ ບ້ານອາຕານນີ້ບໍ່? ບ້ານປາຕະໂອ້ຍນີ້ເນາະ. ໂດຍ ເຈົ້າເດ ຢູ່ບ້ານເລີ? ບ້ານຕາຍົງ. ບ້ານຕາຍົງ. ໂດຍ ຜູ້ທາງດຳພຸ້ນເນາະ. ເອີ ເຈົ້າເປັນໄທບ້ານຕາຍົງ ລະມາເອົາຜົວຢູ່ພີ້. ໂດຍ ນ້ອງເພີລາບ້ານໃດ? ບ້ານນາໂຈະ. ບ້ານນາໂຈະ. ເມືອງຕະໂອ້ຍພຸ້ນ. ເມືອງຕະໂອ້ຍ ແຂວງສາລະວັນ. ໂດຍ ໂອ້ ມັນໄກ. ເອີ ມາໄກເນາະເພິ່ນເນາະ. ໄດ້ຈັກປີແລ້ວນ້ອງເພີລາມາຢູ່ເຮືອນນີ້? ປີນີ້ແຫຼະ. ຫາກໍໄດ້ປີໜຶ່ງເນາະ ມີທັນຮອດປີເນາະ. ຍັງບໍ່ຮອດປີ. ມີທັນຮອດປີ. ອັນກໍຢາກເດືອນ 3 ນີ້ແຫຼະ. ມາຕອນເດືອນ 3. ໂດຍ. ເອີຍ ໃຫຍ່ເຊີໄດ້ຫຼາຍປີແລ້ວເຈົ້າເນາະ. ອໍ ຈັກປີແລ້ວ? ເອົາກ່ອນ. ເຈົ້າເອົາກ່ອນ. ໂດຍ. ອໍ ເປັນຜູ້ນ້ອງເອົາກ່ອນເນາະ. ຄົນນີ້ເອົາກຳລັງ. ເຈົ້າຈັກປີແລ້ວເຈົ້າມາຢູ່? ສາມ 3 ປີ. ໂດຍ. ຜູ້ເອື້ອຍເດ? ສອງ. ຜູ້ເອື້ອຍສອງ. ໂດຍ. ໂອ້ ລື່ນໄປຄົນລະປີເນາະ. ນ້ອງນີ້ 2 ປີ. 2 ປີ 1 ປີເນາະ. ອັນນີ້ໄທບ້ານຕາຍົງ. ເອື້ອຍຜູ້ທີໜຶ່ງກັບຜູ້ທີສອງນີ້ ໄທບ້ານ ບ້ານດຽວກັນນີ້. ຜູ້ນັ້ນລະມາແຕ່ເມືອງນອງ ແນ່ມາແຕ່ເມືອງຕາໂອ້ຍ ແຂວງສາລະວັນ ຕ່າງແຂວງ. ນີ້ແຫຼະ ການໄປຫຼິ້ນໄປໂຮ ການໄປລົມສາວກໍໄປ ຜູ້ບາງຄົນກໍໄປຫຼາຍບ້ານຫຼາຍເມືອງ. ໄປຫຼາຍບ້ານຫຼາຍເມືອງກໍໄດ້ເມໄກ ແຕ່ວ່າໄກຊ່ຳເລີຍກໍຕ້ອງໄດ້ແຕ່ງມາເຮືອນ. ໂອ້ ເຂົາເຈົ້າເຮັດເອງເລີຍໄດ໋. ຍາມແລງໆ ສຽງແມງຈັກຈັ່ນຮ້ອງແວວໆ. ນີ້ຄືຄວາມດຸໝັ່ນຂອງບັນດາລູກເພີນ. ເບິ່ງວ່າເຂົາເຈົ້າເອົາຟືນມາ. ອັນນີ້ຄືຟືນໄມ້ຢາງບົງ ເປີະມາ ເຂົາເຈົ້ານຳ ເຮົາສົ່ງຂາຍ ເຮົາອັນໂຮງງານຜະລິດພລາສຕິກຕ່າງໆ ຢາງລົດຍົນ ຢາງລົດມໍເຕີໄຊຕ່າງໆນະ ເຮັດເກີບ ເກີບມາ ເກີບແຕະ ເກີບຊ້າງດາວນີ້ ເຮັດຕ່າງໆ. ໄມ້ມັນເອົາໄວ້ເຮັດຟືນ ໄວ້ເຮັດລອກໂຮ ເຮັດຕູບ ເຮັດຖຽງໄຮ່ຖຽງນາໄດ້ສະບາຍ. ບາດໄປເຮັດໄຮ່ ເຮັດນຳກັນເບິດບໍ່ ສີ່ຄົນນີ້? ເຮັດນຳກັນເບິດ. ເຮັດນຳກັນເບິດເນາະ. ອໍ ບໍ່ໄດ້ເຮັດນາເນາະ ມີແຕ່ເຮັດໄຮ່. ເຮັດນາກໍເຮັດ. ເຮັດນາກໍເຮັດ. ໂດຍ. ທັງໄຮ່ທັງນາ ບຸກເປັນບຸກເນາະ. ຊ່ອຍກັນດີເດ້. ມີແຕ່ລູກໃພ້ເດ້ນີ້ ເຫັນ ມີແຕ່ກຳໝັ້ນນີ້. ເອົາ ເບິ່ງດູນີ້ ຝາເຂົາເຈົ້ານີ້ ເຂົາເຈົ້າເອົາໄມ້ໄຜ່ ໄມ້ພາງ ໄມ້ພຸງ ໄມ້ພາງ. ໄມ້ນີ້ຊຸມເຈົ້າສັບນີ້ເນາະ ແມ່ນບໍ່? ຮະ ໝາກພ້າວ. ຊຸມເຈົ້າເອີ້ນເລີຍໝາກພ້າວນະ? ຕວງ. ຕວງ. ອໍ ເອົາເລີຍ ເລີຍ ເລີຍ. ນີ້ ເພິ່ນເອົາເຮີໄດ້ນີ້ ມານັ່ງເບິ່ງ ເຂົາເຈົ້າສັບນີ້ ເພິ່ນເອົາໝາກພ້າວເຮີກິນພ້ອມ. ປາຍຕວງ ປາຍຕວງຄືໝາກພ້າວ. ມາແຕ່ໄຮ່ແຕ່ສວນ ແລ້ວກໍພາກັນສັບຝາແຊວໆຢູ່ນີ້. ເວລາຕອນຄ່ຳໆມືດໆ ທຸກຄົນນະ. ນີ້ຄືຕອນໄມ້ທີ່ເຂົາເຈົ້າເອົາມາສັບເຮັດຝາຫັ້ນແຫຼະ. ນີ້ ໂຕນີ້ກໍແມ່ນນີ້ ເຫັນບໍ່ ສັບໄດ້ແລ້ວແລ້ວນີ້. ອັນນີ້ຈະເປັນໄມ້ເຮນີ້ ໄມ້ຊອດ ເຮົາເອີ້ນໄມ້ເຮນີ້ ໄມ້ຊອດ. ຟືນນີ້ກໍ ໄມ້ນີ້ກໍເອົາມາເຮັດຄາງເຮັດອັນນັ້ນມັນ. ບ່ອນໃຕ້ໄຟມາໆ ຈະເປັນຫ້ອງນ້ຳໄດ໋. ອໍ ມະພ້າວ ນີ້ ຫຼັງຈາກສັບແລ້ວ ເຂົາເຈົ້າຈະແບໄວ້ນີ້ ເພື່ອມີໃຫ້ມັນກອບ ມີໃຫ້ມັນອອມເຮົານະ ໃຫ້ມັນເປັນແຜ່ນ ເປັນແຜ່ນ. ເຮືອນຫຼັງໃຫຍ່ ຊຸມເພິ່ນກໍມີເທົ່ານັ້ນແລ້ວ ເຂົາເຈົ້າຈະຢູ່ນຳກັນຢູ່ເຮືອນຫຼັງໃຫຍ່ຫຼັງນີ້ ຜູ້ໜຶ່ງກໍຢູ່ເຮືອນໂຄຕໍ່ໆກັນມາຮອດພຸ້ນໄດ໋. ເຮືອນເຜົ່າຕາໂອ້ຍຈະຕິດຕໍ່ໜໍ່ເນື່ອງກັນໄປ. ເກມວ່າເພິ່ນຊິເກີດລຸຢູ່ນີ້ທຸກຄົນເອີຍ ບ່ອນປຸກໄວ້ນີ້ແຫຼະນະ. ເຂົາເຈົ້າຈະແອ້ມຝາ ແອ້ມຝາແລ້ວກໍເຮັດອັນມຸງດ້ວຍຝາທັງນັ້ນເລີຍ. ເອົາຝາມາເຮັດໝົດເລີຍນະ ຝາທີ່ເຂົາເຈົ້າກຽມນີ້ແຫຼະ. ອັນນີ້ຄືນ້ອງເພີລາເພິ່ນ. ມະພ້າວ ມະພ້າວ ມະພ້າວນີ້ປາໄຫຼຕວງ ປາໄຫຼຕວງຄືມະພ້າວ ພາສາຕີເຂົາເວົ້າລະອູ. ເຂົາເຈົ້າກໍເວົ້າລົມເປັນພາສາຕາໂອ້ຍເລີຍນະ. ເຮົານີ້ເຮົາເຈີໜ້ອຍໜຶ່ງ. ຈັກຄົນແລ້ວລູກເຈົ້າ? ຜູ້ໜຶ່ງ. ໄດ້ຜູ້ໜຶ່ງ. ອໍ ໄດ້ລູກຜູ້ໜຶ່ງແລ້ວ. ຜູ້ນີ້ບໍ່? ບໍ່ແມ່ນ. ບໍ່ແມ່ນ. ຍັງນ້ອຍ ໆ. ຍັງນ້ອຍໆ ໄດ້ຈັກເດືອນແລ້ວ? 7 ເດືອນ. 7 ເດືອນ ຍັງບໍ່ທັນຮອດປີຊ້ຳນະ. ມື້ນີ້ໄປແຕ່ເຊົ້າເລີຍເນາະ? ໂດຍ ໄປແຕ່ເຊົ້າ. ໄປໄຮ່ໄປສວນແຕ່ເຊົ້າ ມາແຕ່ໄຮ່ສວນ ແລ້ວກໍຈັ່ງໄດ້ເຮັດນຳອັນນີ້ໄດ໋ ຈັ່ງໄດ້ເຮັດເວະອັນນີ້ໄດ໋. ຍຸງກໍກິນເນາະ ຍຸງນີ້ເອີ້ນລະຍອງບໍ່? ບໍ່ແມ່ນ ໂມຍ ໂມຍ. ໂອ້ ໂມຍນີ້ຍຸງເນາະ. ແຖວ ພາສາບາງກອກເອີ້ນວ່າ ພາສາບາງກອກ ພາສາຕຣີກໍເອີ້ນລະຍອງ ລະຍອງ ລະຍອງ. ແຖວນີ້ນະໂມຍ ໂມຍນະຄືຍຸງ. ຍຸງກໍຄົບ ເອົາ ສຽງຈັກຈັ່ນກໍຮ້ອງ. ພາກັນລູມມາແຕ່ໜ້າແຫຼະ. ໃຊ້ພໍ່ແພງເດ້ ເມືອກ່ອນແຫຼະ. ລາວບໍ່ໄດ້ໄປບໍ່ມື້ນີ້? ໄປຄືກັນ ໄປຫາເມືອກ່ອນ. ໂອ້ ແມ່ມານຳຫຼັງ ລູກສາວເບິດບໍ່ນັ້ນນະ? ເນາະ. ມື້ນີ້ກະເວລາກະຄ່ຳມືດແລ້ວເດ້ທຸກຄົນ. ຫຼັງຈາກເຮົາມາແຕ່ໜ້າແລ້ວ ເຮົາກະໄດ້ເຫັນວິຖີຊີວິດຂອງບັນດາລູກເພີຂອງເຜົ່າຕະໂອຍນະ ມີຢູ່ສີ່ລູກເພີນະ. ລູກເພີກໍຄືເຂົາເອີ້ນວ່າກະໝັ້ນ ມີຢູ່ສີ່ເພີສີ່ໄພ ທີ່ວ່າຢູ່ໃນເຮືອນຫຼັງດຽວກັນນະ ກໍຖືວ່າສີ່ຄອບຄົວນະ ກໍເຮັດວຽກນຳກັນ ເຮັດໄຮ່ເຮັດນານຳກັນເລີຍ. ແຕ່ວ່າພິເສດສຸດນັ້ນກໍຄືເວລາເຂົາຊິເກີດລູກ ເຂົາຊິຄອດລູກ ເຂົາຕ້ອງໄດ້ສ້າງກະທ່ອມຫຼັງນ້ອຍໆໄວ້ ເພື່ອສະຕັອກໄວ້ ກະກຽມໄວ້ 4 ເດືອນຕໍ່ໜ້າ ເຂົາເຈົ້າຈະໄດ້ເກີດລູກຢູ່ຫັ້ນທຸກຄົນ. ຖ້າວ່າໄປໂຮງໝໍ ຫຼືໄປເກີດລູກຢູ່ສຸກສາລາ ກໍຕ້ອງ ເວລາກັບມາຕ້ອງຢູ່ຄ້ຳໄຟຢູ່ຫັ້ນນະ. ແຕ່ວ່າຕາມການສຳພາດເພິ່ນ ຖາມເພິ່ນວ່າຊິເກີດຢູ່ນີ້ເລີຍນະ ຖ້າວ່າມັນຫຍຸ້ງຍາກຈັ່ງໄປໂຮງໝໍແນວນັ້ນນະ. ອັນນີ້ຄືຄວາມເຊື່ອຂອງເຂົາເຈົ້ານະ ຄວາມສາມາດຂອງແມ່ຍິງເຮັດເອງເລີຍນະ. ແຕ່ວ່າຜູ້ເຮັດນຳບໍ່ ກໍເຮັດຄືກັນທຸກຄົນ. ບັນຍາກາດກໍເລີ່ມມືດແລ້ວ ໜ້າບ້ານຂອງເຂົາເຈົ້ານີ້ສະອາດງາມຕາຕະຫຼອດເວລາເລີຍເດ້. ເຂົາເຈົ້າຈະປາດໃບ ເບີໄມ້ເບີເຕາະທີ່ວ່າຫ່ຽວແຫ້ງທີ່ມັນຫຼົ່ນລົງມານະ ນັບແຕ່ຂີ້ງົວຂີ້ຄວາຍ ເຂົາເຈົ້າປັດອອກໝົດ. ເຮືອນຈານແກ້ວເພິ່ນກໍມີຢູ່ສອງຄອບຄົວຢູ່ນີ້ ຄອບຄົວພໍ່ເຖົ້າ ຄອບຄົວຈານແກ້ວ ແລະ ຄອບຄົວນ້ອງຊາຍເພິ່ນ ນ້ອງເມເພິ່ນ ເປັນສາມຄອບຄົວທຸກຄົນ. ກໍເປັນເຮືອນທີ່ໃຫຍ່ນະ ຢູ່ນຳກັນນີ້ສາມຄອບຄົວ. ນີ້ ປູຊີມັງເບິດແຖວນີ້ ເຂົາເຈົ້າມັກຄວາມສະອາດ. ຢູ່ເບື້ອງນີ້ຈະເປັນບ່ອນເຮັດຢູ່ເຮັດກິນນະ ເຮືອນຄົວ ບ່ອນໜຶ້ງເຂົ້າໜຶ້ງນ້ຳຢູ່ພີ້ທຸກຄົນນີ້ນະ. ອັນນີ້ຄືບ່ອນໜຶ້ງເຂົ້າໜຶ້ງນ້ຳເພິ່ນ. ລົດໄຖ ພາຫະນະໃນການໄປໄຮ່ໄປນາ ແກ່ເຄື່ອງແກ່ຂອງ ຈະເປັນລົດໄຖຊິງເບິດແຖວນີ້. ອັນນີ້ຈະເປັນຍົກດ້າມກໍໄດ້ ສາມາດບັນທຸກໄດ້ຫຼາຍ. ນີ້ເດ້ ອັນນີ້ຄືຫ້ອງນ້ຳເພິ່ນນີ້. ມືດໆ ພາບກໍມີແຈ້ງໄປເລີຍທຸກຄົນ. ໄດ້ໄປເລີຍກິນ ໄກ່ ໄກ່ບ້ານຫຼືໄກ່ປ່າ? ໄກ່ປ່າ. ອໍ ໝານເນາະ. ໄປປູກມັນຕົ້ນແຫຼະ ເວລາວ່າງໆ ແລ້ວໄປຫາກິນນຳ ໄປຫາກິນ. ເອົາ ນີ້ ເພິ່ນກຳລັງໂຄນົກກັບໂຄໄກ່ຢູ່. ໄດ້ໄກ່ປ່າຕົວໜຶ່ງ ຈະເປັນໄກ່ພູ. ແນວໃດ ເມນູຫຍັງ? ລາບ ລາບ ລາບເທົ່າກັນເລີຍ. ນົກ ນົກກົດເນາະ. ນົກກົດກັບໄກ່ປ່າຕົວໜຶ່ງ. ເຮັດຢູ່ເຮັດກິນເປັນເຂີຍເນາະ. ພໍ່ເຖົ້າຍັງບໍ່ທັນມາແຕ່ນາເດ້ ພໍ່ເຖົ້າ ທັນມາ ພໍ່ເຖົ້າຍັງບໍ່ທັນມາແຕ່ນາ ລູກເຂີຍເຮັດກິນຖ້າ. ເປັນຄົນທຳອິດທີ່ຢູ່ນຳຊົນເຜົ່າບໍ່? ແຖວບ້ານນີ້ເຂົາກໍຢູ່ນຳບໍ່ ພໍ່ເຖົ້າບໍ່? ບໍ່ມີແຫຼະ ບໍ່ມີເນາະ. ມີແຕ່ໄທເຮົານີ້ຢູ່ນຳເຂົາເຈົ້າເນາະ. ໂອ້ ແປກເນາະ. ເພາະວ່າຄົນເຂົາເຈົ້າເອງ ຊົນເຜົ່າຕະໂອ້ຍກັບຕະໂອ້ຍນີ້ ເວລາເຂົາເອົາຜົວເມຍ ເຂົາເຈົ້າຕ້ອງໄດ້ແຕ່ງເມີນະເມີ. ເຂົາເຈົ້າຈະບໍ່ໄດ້ຢູ່ເລີຍ. ຖ້າວ່າເຮືອນພໍ່ເຖົ້ານີ້ມີລູກສາວລູກດຽວ ກໍຈຳເປັນໄດ້ເອົາເມີ. ສະນັ້ນ ຢູ່ຊຸມເຮົາໄປແຖວໝູ່ບ້ານຊົນນະບົດຕ່າງໆ ຈະເຫັນຜູ້ເຖົ້ານີ້ອອກແຮງງານຕອນເຖົ້ານະ ກໍຍ້ອນສາເຫດໂຕນີ້ທຸກຄົນເອີຍ. ຜູ້ເລີຍມີລູກຊາຍຖືວ່າລຳບາກນະ. ຈະເປັນເຜົ່າບຣູ ເຜົ່າບຣູເປັນເຜົ່າໃຫຍ່ ຫຼັງຈາກນັ້ນມັນຈະຍ່ອຍໆມາເປັນເຜົ່າຕະໂອ້ຍ ເຜົ່າກະຕາງ ເຜົ່າກະຕູ ເຜົ່າອັນມະກອງ ເຜົ່າຕະໂອ້ຍ ປະມານນີ້ ຈະແຍກອອກມາ. ແຕ່ລະຊົນເຜົ່ານີ້ຄ້າຍໆຄືກັນ ເຂົາເຈົ້າຈະບໍ່ໄດ້ຢູ່ນຳນະ ມີແຕ່ຖ້າວ່າເອົາຜົວເປັນຄົນເຜົ່າລະລຸ່ມບໍ່ ເຜົ່າໄທບໍ່ ຈະໄດ້ ເຂົາເຈົ້າຈະຢູ່ນຳນະ. ຄືຈານແກ້ວລະມາຢູ່ນຳແມ່ເລີຍ. ບ້ານເກີດເມືອງນອນມັນກໍຢູ່ພຸ້ນ ນຳມາເກີ ເມືອງອາດສະພອນ ແຂວງສະຫວັນນະເຂດ. ພໍ່ເຖົ້າລະມາແລ້ວບໍ່ ຕານານະ? ຍັງບໍ່ທັນມາ. ປາໂທ້ ມືດແລ້ວຍັງມີມາເນາະ. ບຸກໜັກອີ່ຫຼີຊັ້ນ. ອັນນີ້ຄືເລີຍນີ້ ໄກ່ ປີ້ງສຳລາເນາະ. ພໍແລ້ວ. ຮະ ພໍບໍ່? ປາໂທ້ ນີ້ຄືເນື້ອໄກ່ປ່ານະ. ຊີ້ນມັນຊິສົ້ມໃດ ຄັນປີ້ງເຫິງຫັ້ນນະ. ນນີ້ເດ້ ນ້ຳສົດ. ຕົ້ມ ອັນນີ້ຊິໂຄເອົານີ້ນະ. ເຮັດສອງເມນູ ນ້ຳສົບ ເຮັດສອງເມນູ ສອງເມນູ ເຮັດເລີຍ ເຮັດເລີຍເດ້ ລາບໂຕນີ້ ລາບແດ່ ຕົ້ມແດ່ ແກງແດ່. ໂອ້ ແນວນີ້ແຕ່ລະມື້ເນາະ ເປັນພໍ່ຄົວ ເປັນພໍ່ຄົວ ແນວນີ້ແຫຼະ ມາຢູ່ນຳພໍ່ເຖົ້ານີ້ແຫຼະ ເປັນລູກຊາຍພໍ່ເຖົ້າເລີຍ. ປົກກະຕິນີ້ບໍ່ໄດ້ມີໃດ໋ ຜູ້ທຳອິດແຫຼະທີ່ຈະມາ ເຂົາບໍ່ຢູ່ ທາງຮີດເຂົາກໍບໍ່ນັ້ນ ຮີດເຂົາກໍບໍ່ເຄີຍວ່າມາສູ່. ນີ້ຄືຜັກມີສີຊ້ອມເຮົາ ປຸບໍ່ອັນນີ້ ໄດ້ປຸບໍ່? ປຸ ຮະ? ປຸ ຢ່າວ່າເກີດຕາມທຳມະຊາດເລີຍ. ບໍ່ ປຸຢູ່ແຄມຫ້ວຍພຸ້ນ. ອໍ ຄັນແຖວພະບັງ ແຖວຈິກຕູບນີ້ເກີດເອງແນ່ນີ້ນະ. ປຸແລ້ວ ນຶກວ່າຫາຍາກໄດ໋. ອີແມ່ເອີ້ນຜັກໄປເລີຍນີ້. ຜັກອາລາວ. ຮະ? ຜັກອາລາວ. ອາລາວ. ໂອ້ ຜັກອາລາວ. ບັດງໍ ແຕ່ງໍບັກກີ້. ໂຕນີ້ງໍເນາະ. ໂຕນີ້ງໍນະ. ອັນນີ້ອາລາ ງໍລາວ. ວ່າເອີ້ນນີ້ຄື ອັນນີ້ນະງໍຄືກັນເນາະ. ງໍຜັກຫອມປ້ອມ. ອັນນີ້ເດ ອາກຶງ. ອາກຶງນີ້ມະເຂືອ. ມືກໍມີແຕ່ເລືອດ. ຮະ? ອາກຶງ ອາກຶງນີ້ມະເຂືອນະ. ອ້າວ ເຮັດ. ໂອ້ ພໍ່ນີ້ບໍ່ທັນມາແຕ່ນາເນາະ. ເອົາຄູນະເຮີ້ຍ ເອົາແກ້ວແຫ້ງ. ໂອ້ ມືດແລ້ວຍັງບໍ່ທັນມາແຕ່ນາ. ເຈົ້າລະເອົາຫຼານຢູ່ເຮືອນ ເອົາຫຼານຄູ່ມືເນາະ. ອໍ ນີ້ໄດ໋ ເຂົາເຈົ້າຕັກນ້ຳ ຕັກເຊິ່ງກະຕຸກນ້ອຍໆ ນ້ອຍໆ ໄດ໋ນີ້ ກະຕຸກນ້ຳດື່ມນີ້ ເຂົາເຈົ້າໄມ່ໄດ້ປະໄດ໋. ຮະ? ເຮືອນບໍ່ມີນ້ຳເຕົ້າ. ອໍ ມັນມີນ້ຳເຕົ້າ ລະເຊິ່ງກະຕຸກເນາະ. ຖ້າວ່າເຮືອນເລີຍມີນ້ຳເຕົ້າ ລະເຊິ່ງນ້ຳເຕົ້າໄດ໋. ເຊິ່ງກະຕຸກນ້ອຍໆ ນ້ອຍນີ້. ຟືນກະຟືນຢາງບົງ ເພິ່ນພາມາຮຽບຮ້ອຍ. ໃສ່ໝີ່ແລ້ວບາດນີ້ເນາະ. ຊ່ອຍ ໃຫ້ລາວເຮັດ ເພື່ອລາວຕຳແຈ່ວ. ຊ່ອຍກັນ. ບໍ່ ມື້ບ້ານນ້ຳມະເກີກໍເວົ້າພາສາຕາໂອ້ຍນີ້ບໍ່? ອໍ ປູຫຍ້າກໍເຮົາເຈີບໍ່? ພໍປູແມ່ຫຍ້າກໍເຮົາເຈີບໍ່ ລາວເວົ້ານະ? ຈັກນຳເຂົາແຫຼະ ເຂົາ ອໍ ເວົ້າພາສາລາວຢູ່. ອໍ ເມືອພຸ້ນຈະເວົ້າພາສາລາວເນາະ. ເວົ້າພາສາຜູ້ໄທ. ເອົາ ເຄີຍ ນີ້ບໍ່ຍອມເວົ້າ. ລູກໃຜຜູ້ໄທເຄີຍຕາໂອ້ຍ. ໂຢ ເວົ້ານຳຜູ້ຊື່ເຮົາເຈີກັນຢູ່ ຫຳຄົນລະພາສາໂລດແຫຼະ. ໂອ້ ເວົ້າຜູ້ໄທ ຈັກໜ່ວຍຫັ້ນນະ. ມັນມີຕອບ ໄປໃຊ້ໝົດນຳການນັ້ນແຫຼະ ໃຊ້ຫ້າໜ່ວຍ ພໍແລ້ວ ເຮັດໄດ້ ເຫັນບໍ່ ເຮັດໄດ້ແລ້ວ. ນີ້ ໃຊ້ຫ້າໜ່ວຍໄດ້. ນີ້ລະເຂົາເອີ້ນຜູ້ພ້ອມມີເພງ. ນີ້ມັນຫຼາຍ. ຫຶ ຫຼາຍກະ ເຮັດໄປ ຕັກໃສ່ຖ້ວຍໄວ້ເຮີ້ຍ ຕຳໂລດນະ. ໜ່ວຍ ຫ້າໜ່ວຍກໍພໍ. ຢ່າລຸກໄປກິນນະ. ອໍ ເຮົາກໍຊື້ໜ່ວຍໜຶ່ງເອົາ ຕຳແລ້ວ. ຕຳແຈ່ວນີ້ບ້ານເຈົ້າເອີ້ນແນວໃດ? ຕອກຕຽວ. ຕອກຕຽວ ບໍ່ ພີ່ເລີຍວ່າ ກວາຕຽວ. ກວາຕຽວ ອໍ ກວາຕຽວ ກວາຕຽວນີ້ມັນຕຳແຈ່ວ. ເຫັນໄປນຳມື້ນີ້ເລີຍ ກໍມີຖາມ ມັນມີຮູ້ຈັກພາສາຂອງເພິ່ນນະ. ຍັງງົງຄືກັນໄດ໋ ພາສາເຂົາ ງົງ ຍັງງົງຢູ່ເນາະ ພາສາເຂົາ ງ່າຍກວ່າ ຟືນຢາງໂບງມັນລຸກຄັກນະ. ພໍ່ເຖົ້າກັບນ້ອງຊາຍມາແລ້ວ ພໍ່ເຖົ້າແມ່ເຖົ້າມາແລ້ວ ເລີ່ມມາຄ່ຳແທ້ ເສຍຫຍ້າບໍ່ແລ້ວເນາະ. ແມ່ເຖົ້ານ້ອຍມາແລ້ວນີ້ ຜູ້ນີ້ແມ່ເຖົ້ານ້ອຍເດ້ ພີ້ແມ່ເຖົ້າໃຫຍ່ນັ່ງຢູ່ພີ້ ເອົາຫຼານແມ່ເຖົ້າໃຫຍ່. ຜູ້ເອື້ອຍນີ້ຢູ່ເຮືອນເນາະ ຢູ່ເຮືອນເນາະ ຜູ້ເອີຍເນາະ. ອໍ ຜູ້ນ້ອງນີ້ໄປເຮັດວຽກ ພາລູກໄປເຮັດວຽກ ໂຫຍອ້ອຍ. ນີ້ຫຼານນີ້ ນາງພັນ. ນາງພັນ. ນາງພັນ ໄປຫຼິ້ນເກັ່ງຂະໜາດເລີຍເນາະ ໂທກບ້ານແລ້ວນີ້. ນີ້ເພິ່ນໄດ້ລູກໃພ້ນີ້ ກຳໝັ້ນນີ້ ລູກສາວຫຼ້າພ້ອມ. ເບິ່ງດູນີ້ ເວລາ 7 ໂມງ 19 ໂມງ ເພິ່ນມາຮອດເຮືອນ. ເຫັນຮຸ່ງບໍ່? ບໍ່ໄດ້ເຫັນແລ້ວເນາະ. ອໍ ບໍ່ເຫັນຮຸ່ງແລ້ວ ພາກັນມາ ພາລູກເຂີຍກັບລູກຊາຍມາ. ເພິ່ນຂາຍເຄື່ອງເລັກນ້ອຍນະ ຊື້ເພິ່ນເດ້ອາຍະ. ກຳລັງເຮັດກິນ ຖາມຫຼິ້ນຊື່ໆ ກິນນຳມາຫຼິ້ນ. ເຮັດກິນນີ້ຕະຈ້າບໍ່? ແມ່ນບໍ່? ຕະຈ້າເນາະ. ເຮັດສອງຜົວເມຍ ຜົວພ້ອມເມຍເພງເຮັດ. ນີ້ນະເອີ້ນຜົວແກ້ວເມຍທິບ ຜົວຢິບເມຍແຊວ ຜົວຕຳແຈ່ວເມຍຢິບເສື້ອຕາ. ແຕງໂມ ຂອງຫວຽດ ຂອງຫວຽດເນາະ. ເອົາ ແຊບຫຼາຍ ແຊບຫຼາຍ. ເສື້ອນ້ອຍແຊບນ້ອຍ. ບໍ່ໃສ່ບໍ່ແຊບເລີຍ. ແຊບຫຼາຍ ແຊບຫຼາຍ ແຊບນ້ອຍ ແຊບນ້ອຍ ບໍ່ໃສ່ບໍ່ແຊບເລີຍ. ນົກໄດ້ເສື້ອນຳໄປເລີຍ. ນົກບໍ່ໄດ້ເຮັດ ນົກບໍ່ໄດ້ເຮັດ ບໍ່ໄດ້ເຮັດເນາະ. ເອົາໄວ້ມື້ອື່ນ ເອົາໄວ້ມື້ອື່ນ. ເອົາ ມັນຫຼາຍແລ້ວນີ້. ຕື່ນແລ້ວລູກຊາຍ ຕື່ນແລ້ວ. ຕື່ນແລ້ວຍັງບໍ່ໄດ້. ແດນເຊີເດ້ນີ້ ເຮັດໜ້າກິນແລ້ວນະ. ຮ້ອນຂະໜາດ ອາບນ້ຳແລ້ວແລ້ວນະນີ້ ຍັງຮ້ອນຢູ່. ທຳມະດາມາເຮັດກິນແລ້ວຈັ່ງອາບນ້ຳ. ບໍ່ແດງ ບໍ່ມີເຜັດເນາະ. ຮະ? ຄືບໍ່ເຜັດ ຄືຊິບໍ່ເຜັດ. ຊີມມັນກ່ອນ ມາກິນຮາວຊ້ຳ ມັນຄືມາກິນດິບໄດ້. ກິນຊີມືຄືໂຕຄູ່ມື້ໄດ້ຢູ່ເຮືອນນີ້ໄດ໋. ອໍ ເຂົ້າຄູ່ຄູ່ມື້. ແນວມັນແຫຼະ ເຮັດກິນສູ່ພໍ່ເຖົ້າແມ່ເຖົ້າກິນ. ລອງເບິ່ງບໍ່? ເຕັມໂບ່ງແລ້ວແມ່ຊີມ ຄືຜ່ານເຕີງ. ເຕັມໂບ່ງເນາະ. ອ້າວ ເອົາແລ້ວ ຜູ້ເຮັດແລ້ວກິນກ່ອນ. ອຳລຳ ຍັງບໍ່ພໍເດ້. ຮະ? ມີພໍໄປເລີຍ ມີພໍມາຄິດ. ເອົາ ຕື່ມເຊີ. ຊົມໆເນາະ. ບໍ່ໄດ້ໃສ່ຊົມແລ້ວກໍຊົມໆ. ຊີ້ນໄກ່ມັນແນວນັ້ນນະ ປີ້ງເຫິງກໍຊົມນະ. ຫຼາຍໆກໍເຮົາກິນບໍ່ໄດ້ ກະເພາະລາວ. ອໍ ເອົາ ເຊີທຳມະດາເອົາ. ໃສ່ຫຼາຍແທ້ບໍ່? ພໍເນາະ. ພໍແລ້ວ. ຫອມໆໜ້ອຍໜຶ່ງ. ເຂົ້າໂຄເຈ້ງບໍ່? ໂຄນີ້ແມ່ນຫຍັງ? ຮຽບຮ້ອຍແລ້ວບາດນີ້. ຄືຢາກຈາງບໍ່? ເອົາໃສ່ບໍ່ ຫຼືວ່າຢາກເຂັ້ມບໍ່? ເປັນໄດ ຊີມືເຂົາໂຕ. ອຳລຳເລີຍ. ນ້ຳຈົນແຫ້ງ ມັນເຂັ້ມກໍຈັກ. ແຊບແລ້ວ ແຊບແລ້ວ. ນ້ຳແຫ້ງນະ. ເອົາ ໂອ້ຍ ແກງມັນບໍ່? ນີ້ເດີ ອາຫານແລງເດີ ລາບໄກ່. ຜັກຈຳນະ. ຮະ? ເອົາ ກັບມະເຂືອນີ້ນະ ອາກຶ້ງເນາະ ມະເຂືອນີ້ເນາະ. ມະເຂືອນີ້ອາກຶ້ງ. ນີ້ ອັນນີ້ນ້ຳອ້ອຍນາ ນີ້ ຖືມາແຕ່ເຮືອນກ່ອນພຸ້ນແຫຼະ ນີ້ ນ້ຳອ້ອຍນາ. ນີ້ໄດ້ກິນເຂົ້າແຕ່ລະມື້ນີ້ເນາະ. ຜູ້ຊາຍລະກະຕຸກໜຶ່ງ ແນວນັ້ນບໍ່ ຫຼືກິນນຳກັນ? ກິນຮ່ວມກັນ. ອໍ ຄັນແຂກມາແລ້ວແຕ່ງຕ່າງຫາກ. ອໍ ຍິງເຂົາແມ່ເພິ່ນຢູ່ພຸ້ນແຫຼະ ກັບລູກໆຫຼານໆ. ເອົາ ກິນໄດ້ ເດັກນ້ອຍເດີ ຢ່າເຮັດເດີ. ມາ ກິນເຂົ້າລົງມືທຸກຄົນ. ເມຍຫວຽດນາມ ສະຕີນ. ເອົາງ່ອຍເລີຍ. ລາບໄກ່ ລູກເຂີຍໄປຫາກິນກັບໝານນີ້ເນາະ. ເອົາກ່ອນ ລ້າງຄໍກ່ອນ ຊິມກ່ອນເດີ. ມະເຂືອເນື້ອກຶ້ງ. ຄັກ ຫອຍນະ. ປົນກັນຫຼາຍແນ່ເນາະ. ນ້ຳອ້ອຍນາ. ບໍ່ເຕັມ ຫຼືວ່າມັກເຕັມບໍ່? ຄັນເຕັມໄດ້ເຕັມແລ້ວເຕັມໃຫ້ ເອົາຄັກໄດ້ຫອມ. ສີເຫຼືອງຕົງອັນນີ້ເຂົາຈະເອີ້ນນ້ຳອ້ອຍນາ. ນ້ຳອ້ອຍນີ້ເພິ່ນເດີກະຕ້າວບໍ່? ເດີກະຕ້າວ. ເດີກະຕ້າວລະຄືນ້ຳອ້ອຍ ເຮົາເອີ້ນນ້ຳອ້ອຍນາ. ໃສ່ເຫຼົ້າ ເດີກະຕ້າວ ມີເດີກະຕ້າວຢູ່ບໍ່? ເຮົາເອີ້ນຊື່ມັນນ້ຳອ້ອຍຊື່ ແຕ່ເປັນເຫຼົ້າ ເປັນເຫຼົ້າ. ເທົ່າເດີ. ນັ່ງຂວາມາເທົ່າແລ້ວເນາະ ລະດູເທົ່າກະ. ໂອເຄທຸກຄົນເອີຍ ສຳລັບວິດີໂອໃນຄ່ຳຄືນມື້ນີ້ກໍມີບໍ່ຫຼາຍ ກິນເຂົ້າກິນນ້ຳແລ້ວພວກເຮົາກໍຊິພັກຜ່ອນນະ ກິນເຂົ້າແລ້ວເຮົາກໍແອ່ນກັນຕາມພາສາພື້ນບ້ານເຮົາ ຂອງເຜົ່າຕາໂອ້ຍເຮົານີ້ນະ ກິນເຂົ້າແລງຢູ່ພີ້ ລາບໄກ່ທຸກຄົນ. ເອົາ ໄປກ່ອນ ບາຍບາຍ.